ໂອ້ຍເນາະ ກິນນົມແລ້ວກໍໄຫ້ ບັດນີ້ໄຫ້ຈະປ່ຽນໄດເປີເດ້ນີ້ເນາະ. ໄປອຸ້ມຍ່າງ ໃຫ້ປ່ຽນໄດເປີໃຫ້ຫວາ. ຮະ ໄຫ້ ແພງ ແພງ ແພງ. ນົມເຈົ້າກໍກິນລະເດ້ ນົມກໍກິນລະເດ້ ແພງ ນົມກິນລະເດ້. ກິນນົມແລ້ວໄຫ້ເຮັດຫຍັງບັດນີ້ລູກ? ໂອ້ຍ ກູກໍໄດ້ມາອຸ້ມລູກນີ້ນະ. ເຊຮາຍ ສັນເຊຮາຍນຳຄົນຊະ ອັນນີ້. ໂອ້ຍ ເຈົ້າກໍຢ່າໄຫ້ຕິບໍ? ໂອ້ຍ ເປັນທຸກເປັນຍາກ. ພໍ່ມຶງອາບນ້ຳ. ກິນນົມບໍ່ອີ່ມຫວາ? ໄຫ້ເຮັດຫຍັງດຽວນີ້? ໂອ້ຍ ຈະແມ່ນເປັນທຸກເປັນຍາກເນາະ. ກິນຕໍ່ ກິນຕໍ່ ກິນນົມຕໍ່ ບໍ່ໄຫ້ ບໍ່ໄຫ້. ປ່ຽນເປີຫວາລູກ? ປ່ຽນເປີຫວາ? ປ່ຽນເປີຫວາ? ພໍ່ມຶງຢູ່ຫ້ອງນ້ຳ. ໂອ້ຍ ເອົາໄປ ໄປເອີ້ນພໍ່ມຶງ. ໂອ້ ແພງ ແພງ. ປາດຕິໂທ ໄປຫາພໍ່ມັນແລ້ວຄ່ອຍແລ້ວ. ໄປຫາພໍ່ມັນແລ້ວອຸ້ມຮ່ອນ ພໍ່ມັນບອກ. ໂອ້ ມຶງກໍຍາກໃຫ້ຂອງຄົນເນາະ. ໂອ້ຍເນາະ ບໍ່ແມ່ນ ບໍ່ຍາກດອກ ງ່າຍ ງ່າຍ ບໍ່ຍາກດອກ. ເປັນຕາແພງ ແພງ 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 ແພງ. ເອົາໄກພໍ່ມັນບໍ່ໄດ້ ໄກພໍ່ມັນບໍ່ໄດ້. ເອົາມາໃກ້ໆພໍ່ຫວາ ຢູ່ໃກ້ພໍ່ຫວາ ຄິດຮອດພໍ່ຫວາ. ເຂົາມີປອກແຂນໃຫ້ ຢູ່ໃກ້ພໍ່ ຄິດຮອດພໍ່ຫວາ. ໂອ້ຍ ເນາະ ໂອ້ຍເນາະ ບໍ່ໄດ້ອຸ້ມທຳມະດາ ໄດ້ອຸ້ມຮ່ອນນະນີ້. ອຸ້ມຍໍ ອຸ້ມຮ່ອນພ້ອມ ຂ້ອຍຢຸດເນາະ. ໂອ້ຍ ມັກໃຫ້ແພງຫວາ ຢູ່ໃກ້ພໍ່ຫວາ. ໂອ້ ແພງ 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 ແພງ. ພໍ່ມຶງຂີ້ມຶງຍ່ຽວກໍບໍ່ໄດ້ ກູຢືນເຝົ້າປະຕູ ເໝັນຂີ້ເໝັນຍ່ຽວ ພໍ່ມຶງຢູ່ນີ້ແມ່ນບໍ່? ແມ່ນບໍ່? ໂອ້ຍ ເປັນຈັ່ງໃດບາດນີ້? ຍໍຢູ່ ສັ່ນຢູ່ ກໍຍັງອືໆຢູ່. ໂອ້ ແພງ ແພງ ຍ່ອງເອົາ ຍ່ອງເອົາ ຕິບໍ່ໄດ້ເນາະ. Good girl good girl. ນອນລະ ຫຼານສາວຂ້ອຍ. ເມື່ອກີ້ນີ້ກິນນົມອີ່ມແລ້ວໄຫ້ ບໍ່ແມ່ນໄຫ້ຫຍັງ ໄຫ້ຢາກໄດ້ເປີ. ປ່ຽນເປີໃໝ່ໃຫ້ແລ້ວກະນີ້ ຍິ້ມແຍ້ມແຈ່ມໃສຢູ່ນີ້ເດ້ບາດນີ້. ໂອ້ ກູລະເບື່ອ. ພໍ່ມຶງອາບນ້ຳກໍບໍ່ໄດ້ ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້ ໄຫ້ແງກໆ ຄືໄປໃສ? ຈະໄປຕຶກປາ? ໄປຕຶກປາ. ໂອ້ ເອົາລູກໄປນຳຫັ້ນ ນົມນະ ເອົາໄປ get milk. Where's the diaper? ພໍ່ລູກອ່ອນ ໝູ່ກໍມາລ້ຽງຊ່ອຍອີກ. Where's the other diaper? Diaper I get already. ເພິ່ນ diaper bag ເພິ່ນ ເພິ່ນຈະເອົາລູກໄປຕຶກປານຳ ນຳໜ້າ. ຊິ ຄັນມີລູກແທ້ກໍໄດ້ເຮັດຈັ່ງຊັ້ນແຫຼະ ກໍໄດ້ເອົາໄປນຳຈັ່ງຊັ້ນແຫຼະ. You cannot take ລູກແທ້ໄປຕຶກປາ you know that, right? Oh, be careful, don't ຢ່າເຮັດລາວຕົກເດ້. Yeah, take, put the baby in the car seat. Yeah. ຖືພໍ່ລູກອ່ອນສອງຄົນ. You guys look so cute in the baby car seat. ສ່ຽວກໍມາລ້ຽງຊ່ອຍ ພາກັນໄປຕຶກປາ ເອົາລູກໄປພ້ອມ. ເອົາ take care ຫຼານກູດີໆເດີ take good care my granddaughter ເດີ. Bye, have fun, you guys.